ສຸກສະບາຍດີ ພີ່ໆນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ລະຢາກໃຫ້ມາຮູ້ຈັກກັບວ່າ ທາງພໍ່ບ້ານພາເລາະເນາະ ກະໄດ້ມາທຳບຸນທຳກຸສົນເນາະ. ມື້ນີ້ລະໄດ້ມາໃສ່ບາດ ໃສ່ບາດຢາດນ້ຳ ຢູ່ທີ່ບ້ານເຫຼົ່າຫົວນາເນາະ ບ້ານເຫຼົ່າຫົວນາ ຖືວ່າຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ. ແລ້ວເພິ່ນກະໄດ້ເຮັດບຸນ ທາງຄອບຄົວເພິ່ນໄດ້ເຮັດບຸນເນາະ ພໍ່ແມ່ທີ່ວ່າໄດ້ລ່ວງລັບໄປແລ້ວນັ້ນ ເພິ່ນກະໄດ້ຂ່າວບຸນກຸສົນເນາະ ແລ້ວກະເພິ່ນຮອດແລ້ວ ແລ້ວກະໄດ້ສະຫຼະເວລາມາເນາະ ຢູ່ຕໍ່ໜ້າໂຮງຮຽນນີ້ເດີ ໂຮງຮຽນບ້ານເຫຼົ່າງົວເນາະ ໂຮງຮຽນບ້ານເຫຼົ່າງົວ ຢູ່ກະຕໍ່ໜ້າໂຮງຮຽນນັ້ນລະ ມັດທະຍົມສົມບູນບ້ານຫົວນາ ມັດທະຍົມສົມບູນບ້ານຫົວນາ. ມັນມີສາມບ້ານ ສີ່ບ້ານເນາະ ເຂົາເຈົ້າຫຍໍ້ເຂົ້າມາເປັນບ້ານດຽວ. ເອົາ ມາເບິ່ງນຳກັນເລີຍ. ມື້ນີ້ລະເປັນມື້ວັນຈົບຍາມດີເນາະ ໄດ້ມາໃສ່ບາດ ທຳບຸນທຳກຸສົນ. ມາເບິ່ງ. 3-5 ແສນກີບ ໄປໃຫ້ເຂົາເປັນລ້ານນະ ເປັນກວ່າ 4 ລ້ານປາຍ ບໍ່ຖາມໝູ່ ຍັງບໍ່ຢູ່ 4 ລ້ານ ຍັງບໍ່ຢູ່. ເພິ່ນກຳລັງຖ້າຄູບາເນາະ ມື້ນີ້ກະເປັນຕັກບາດສັງຄະທານ. ອັນນີ້ກະຄືພໍ່ບ້ານພາເລາະ ເພິ່ນກະມີນ້ຳໃຈທີ່ວ່າມາຮ່ວມກິນຮ່ວມທານເນາະ ນຳເພິ່ນ. ມື້ນີ້ມັນກະເປັນຫຼາຍງານເນາະ ຕິດງານຫຼາຍພີ່ນ້ອງມື້ນີ້. ຖືວ່າຫຼວງພໍ່ເພິ່ນກະໄດ້ມາຮອດມາເຖິງແລ້ວເນາະ ເພິ່ນກະກຳລັງຫ້າງຫາງກະກຽມວ່າຊິໃສ່ບາດເນາະ. ເພິ່ນກຳລັງຕຽມບ່ອນຕັ້ງໂຕະຕັ້ງຕັ່ງບ່ອນໃສ່ບາດນີ້ລະ. ມັນຊິມີຢູ່ພະສົງຫຼວງພໍ່ລະມີຢູ່ສີ່ອົງ ສີ່ອົງ ຫ້າອົງເດີ ທ່ານຜູ້ຊົມເດີ. ສຸກສະບາຍດີພີ່ໆນ້ອງໆ. ມື້ນີ້ລະທາງພໍ່ບ້ານພາເລາະເນາະ ກະໄດ້ມາທຳບຸນທຳກຸສົນເນາະ ຕັກບາດຢາດນ້ຳຢູ່ທີ່ບ້ານເຫຼົ່າຫົວນາເດີ ເມືອງທ່າແຂກ ແຂວງຄຳມ່ວນ. ອັນນີ້ກະເພິ່ນກຳລັງເລີ່ມເຂົ້າພິທີທາງສາສະໜາເນາະ. ມາເບິ່ງນຳກັນເດີ. ນີ້ແຫຼະກອງບຸນ ມີໜຶ່ງກອງ ສອງກອງ ສາມກອງ. ໂອ້ ແມ່ອອກຍົກຕົນຍາດໂຍມຊາວພຸດເຮົາທັງຫຼາຍນີ້ຫຼາຍ ມາກໜ້າຫຼາຍຕາເນາະ. ເລີຍມາຕັດເປັນຊາກເປັນຊາກ. ແນວນີ້ລະ ທ່ານຜູ້ຊົມເອີຍ ທຳບຸນທຳກຸສົນນີ້ລະ ຊາວພຸດທັງຫຼາຍນີ້ກະຕື່ນໂຕເນາະ ໃສ່ບາດຢາດນ້ຳຫາບິດາມານດາ ຜູ້ລົ້ມເສຍຕາຍຫາຍເສຍຈາກໄປ ມັນເປັນຮີດຄອງປະເພນີ ມັນປະລະບໍ່ໄດ້ເນາະ. ມັນ ທຸກຄົນມັນກະເຮັດແບບນີ້ ເຮັດແບບນີ້ຄູ່ຄົນ. ຄັນວ່າປະເພນີລາວເຮົາເນາະ ໄດ້ສືບທອດກັນມາ ຄັນບໍ່ເຮັດກະບໍ່ໄດ້. ເພິ່ນເວົ້າວ່າ ຜູ້ລົ້ມເສຍຕາຍຫາຍເສຍຈາກ ກະຄັນບໍ່ເຮັດກະບໍ່ໄດ້ໄປເກີດໄປຂານວ່າ ບໍ່ມີໜັງສື. ມາເບິ່ງນຳກັນເດີ ແບບນີ້ລະປະເພນີລາວ. ທາງພໍ່ບ້ານພາເລາະກະໄດ້ມາຮ່ວມງານເພິ່ນເນາະ ມາຕັກບາດຢາດນ້ຳ ທຳບຸນທຳກຸສົນ. ນີ້ລະ ມີຫຼາຍຜູ້ຫຼາຍຄົນ ມາກໜ້າຫຼາຍຕາເນາະ. ເສຍທີແຕ່ຕອນພໍ່ບ້ານໄປໃສ່ບາດນະເນາະ ແລ້ວກະ ບໍ່ໄດ້ບັນລະຍາຍ ໃຫ້ທ່ານຜູ້ຊົມມາບັນລະຍາຍທີຫຼັງເອົາເນາະ.